ລູກ. ໂອ້ ເຂົາປິດແລ້ວ. ມື້ນີ້ເນາະ ໜັກບໍ່? ບໍ່ໜັກເທົ່າໃດ. ໄປ ບໍ່ໜັກເທົ່າໃດລະວະ ບໍ່ໜັກປານໃດ. ສະໝຸນເຮົາກໍມາພຽບ. ໂອ້ ຍ່າງໄກ ຈົນບໍ່ມີອາຍເຂົ້າໄດ໋ ເພິ່ນຈະເຂົ້າຕິບ ທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ ພົບພໍ້ກັນອີກຄືເກົ່າເນາະ EP 2 ທ່ານຜູ້ຊົມ ທີ່ບ້ານນ້ອງມະນີ ເຮົາກຳລັງຕິດຕາມນ້ອງເພິ່ນໄປຕັກນ້ຳ ຕັກນ້ຳກິນ ໄປເບິ່ງບ່ອນຕັກນ້ຳກິນ ບ່ອນອາບນ້ຳ. ໝູ່ບ້ານແຫ່ງນີ້ບໍ່ມີໄຟຟ້າ. ເສົາໄຟຟ້ານີ້ແລ່ນກາຍຢູ່ທ່ານຜູ້ຊົມ ແຕ່ວ່າເຂົາເຈົ້າເປັນບ້ານນ້ອຍ ແບບປະມານ 10 ຫຼັງຄາເຮືອນແຫຼະ ຍັງບໍ່ໄດ້ລົງໝໍ້ແບ່ງມາຫຍັງເດ້ທ່ານຜູ້ຊົມເນາະ. ນ້ອງເພິ່ນພາໄປຕັກນ້ຳກິນ. ເຮົາຢາກຮູ້ຈັກວ່າບ່ອນເພິ່ນເອົານ້ຳກິນນ້ຳໃຊ້ນີ້ຢູ່ໃກ້ຫຼືຢູ່ໄກຊັ້ນເດ້ທ່ານຜູ້ຊົມ. ປາກົດວ່າຕອນນີ້ບ່າວຈອຍກໍປາກແຫ້ງແລ້ວ ບໍ່ໄດ້ຊື້ນ້ຳຕິດລົດມາ. ໂອ້ ຂຸມຍັງເດ້ໃຫຍ່ເນາະ. ໄປເບິ່ງບ່ອນເພິ່ນເອົານ້ຳກິນນ້ຳໃຊ້ກ່ອນເນາະ. ຕາມນ້ອງເພິ່ນໄປລະທ່ານຜູ້ຊົມ. ແມ່ລາວວ່າເປັນນ້ຳ ຕິດນ້ຳຫ້ວຍ ແຕ່ວ່າເຂົາຂຸດເປັນນ້ຳບໍ່ຂ້າງໃນ. ຄືຊິຍ່າງໄກເຕີບເນາະ. ເຂົາຂຸດຂຸມຫຍັງນີ້ນ້ອງມະນີ? ຂຸມຫຍັງນີ້ແບບນີ້? ເຂົາຈະປູກກາເຟ. ໂອ້ ນີ້ທ່ານຜູ້ຊົມ ປູກຂຸມສ່ຳນີ້ເລີຍເນາະ. ປະມານ 30 ເຊັນ ເຂົາຈະປູກກາເຟເພິ່ນວ່າ. ໂອ້ ອັນນີ້ມັນສຳປະຫຼັງເພິ່ນຕັດບໍ່ໄດ້ຂາຍແລ້ວອັນນີ້. ແມ່ນສວນເຈົ້າບໍ່ນີ້ ຫຼືສວນເຂົານີ້? ສວນເຂົາ. ສວນເຂົາ. ຕັດຕົ້ນມັນແລ້ວບໍ່ໄດ້ໄປຂາຍ ລາຄາມັນຖືກ. ຍັງໄກບໍ່ລະ? ຍັງໄກ. ຊີ້ເບິ່ງດູພູຕົວໃດ? ຊີ້ເບິ່ງພູຕົວໃດ? ຢູ່ພຸ້ນ. ໝ່ອງໃດ ກົກໄມ້ຕົວໃດ? ຢູ່ພຸ້ນ. ຢູ່ພຸ້ນເລີຍ. ປາດທິໂທ. ໜ້າຈະໃຊ້ເວລາດົນເຕີບ. ໄປນີ້ກໍຊິໄດ້ກິນນ້ຳນຳກັນເລີຍຢູ່ຫັ້ນແຫຼະ. ຫິວນ້ຳເລີຍ ບໍ່ມີນ້ຳກິນເລີຍ ຫິວນ້ຳກິນແລ້ວ ບ່າວຈອຍກໍ. ຍ່າງມາສັກພັກໜຶ່ງ ເຮົາເຫັນມັນ ທ່ານຜູ້ຊົມ. ນ້ອງມະນີ ແມ່ນໃກ້ຊິຮອດແລ້ວບໍ່? ຢູ່ພຸ້ນແລ້ວ. ຢູ່ລຸ່ມແລ້ວເນາະ. ນ້ອງເພິ່ນຍັງບໍ່ຊິນຢູ່ໃດ໋ ກໍວ່າ ໂດຍ ວ່ານີ້. ໂດຍ. ເອີ ຈື່ ໂອ້ ນີ້ຕະພັກຍ່າງ ຖືວ່າສາວງາມບ້ານປ່າເດີ EP ນີ້ທ່ານຜູ້ຊົມເນາະ. ພາລະກິດເຮົາຕໍ່ໄປກໍຄືຜັກດັນຕໍ່ແລ້ວເນາະ ດັນນ້ອງເພິ່ນ. ຝາກກົດໄລກົດແຊໃຫ້ແດ່ເດີທ່ານຜູ້ຊົມ. ເອົ້າ ແມ່ນຫຍັງອັນນີ້ ນ້ອງມະນີ ເຂົາເຮັດຫຍັງນີ້? ເຂົາກ້າກາເຟ. ໂອ້ ກ້າກາເຟ. ໂອ້ ກ້າເມັດກາເຟແບບນີ້ເລີຍເນາະ. ໂອ້ ຍ່າງຂຶ້ນຍ່າງລົງແບບນີ້ເດີທ່ານຜູ້ຊົມ. ໂອ້ ເຮົາໜ້າຈະມາຮອດແລ້ວທ່ານຜູ້ຊົມ. ໂອ້ ຕອນຍ່າງລົງນີ້ຕ້ອງເກັງກ້າມແຂ້ງກ້າມຂາດີໆເດີທ່ານຜູ້ຊົມ. ວ້າ ຮ້ອນໆໆໆ. ໂອ້ ມັນເປັນແບບໃດວະທ່ານຜູ້ຊົມ? ຊິວ່າມັນເປັນນ້ຳຫ້ວຍໄຫຼປົກກະຕິກໍບໍ່ແມ່ນ. ບ່ອນນີ້ບໍ່ ບ່ອນເອົານ້ຳ? ໂດຍ. ໂອ້ ນີ້ບໍ່ ເຂົາຂຸດເອົາບໍ່ນ້ອງ? ໂດຍ ເຂົາຂຸດເອົາ. ນີ້ບ່ອນເພິ່ນເອົາ ໂອ້ ນ້ຳເປັດຂຸດ ແຕ່ມັນມີຂີດໃບໝອກໃບໄມ້ເນາະ ບໍ່ໄດ້ເຮັດຫຼັງຄາປົກເດ້. ເອົ້າ ເມື່ອກີ້ນີ້ຄືເຫັນປິດ. ໂອ້ ແລ້ວເຮັດກອກເປີດ. ນ້ຳຄືຊິເຢັນເນາະ. ໂດຍ ເຢັນ. ເຢັນບໍ່? ໂອ້ ເຂົາປິດແລ້ວ. ນ້ອງມານີ້ ໃຜເປັນຄົນມາຂຸດນີ້? ຄົນແຫຼະ. ຄົນໃນບ້ານບໍ່? ໂດຍ. ຫຼາຍບໍ່ຄົນມາຂຸດນີ້? ຫຼາຍ ສອງສາມຄົນກໍໄດ້. ໂອ້. ແຖວຂຸດແບບນີ້ທ່ານຜູ້ຊົມເນາະ ບໍ່ແມ່ນນ້ຳຫ້ວຍໄຫຼປົກກະຕິ ແຕ່ເຂົາມາຂຸດຢູ່ຮ່ອງ ໜ້າຈະເປັນແຖວໆນີ້ ໜ້າຈະນ້ຳຫຼາຍທ່ານຜູ້ຊົມ. ແຖວນີ້ຄ້າຍໆກັບວ່າມັນຕ່ຳ ພື້ນທີ່ມັນຕ່ຳ ເພາະວ່າເຮົາຍ່າງລົງມາແຕ່ພຸ້ນເດ້ ແຕ່ໂນນໄປນັ້ນເນາະ ແລ້ວເຂົາເຈົ້າມາຂຸດແບບນີ້. ປິດ ໂອ້ ເຢັນບໍ່ ນ້ຳນີ້ເຢັນບໍ່? ເຢັນ. ລາວມາສາມຕຸກ. ໂອ້ ຟ້າກໍຮ້ອງຕຸ່ມຕ່ຳຕຸ່ມຕ່ຳຢູ່ ສົງໄສຕອນກັບນີ້ຝົນຕົກຮ່ຳແລ້ວ ບ່າວຈອຍນະ. ຕັກເຕັມແລ້ວເຮົາກໍເມືອໄດ້ບັດນີ້ເນາະ. ໂດຍ ໜັກບໍ່? ບໍ່ໜັກເທົ່າໃດ. ໄປ ບໍ່ໜັກເທົ່າໃດລະວະ ບໍ່ໜັກປານໃດ. ສະໝຸນເຮົາກໍມາພຽບ. ໂອ້ ຍ່າງໄກເຕີບທ່ານຜູ້ຊົມ. ນີ້ຍ່າງຂຶ້ນຄ້ອຍໄປນີ້ລະ ປຽບທຽບໃສ່ປະມານໃດເນາະ ຄວາມໄກເນາະ. ຍ່າງມາປະມານ 20 ນາທີທ່ານຜູ້ຊົມ. ໂອ້ ແດດສ່ອງ ປະມານ 20 ນາທີຮອດ. ໂຕ ຫອບເຕີບ. ເຂົາຂຸດເປັນ ຍາມຝົນຄືຊິມື່ນຂະໜາດ ຄືຊິລົງຍາກ. ໂອ້ ໂອ້ຍ ຕາຍ ດົນແລ້ວບໍ່ໄດ້ຍ່າງແບບນີ້ ຫອບຂຶ້ນກັບທີ່ເລີຍ. ນ້ຳລາຍກໍແຫ້ງ. ແດດເດືອນ 4 ເດືອນ 5 ບໍ່ໃຫ້ເວົ້າແລ້ວ ຄວາມຮ້ອນ. ຕອນນີ້ເຮົາຍ່າງມາຮອດເຮືອນລາວແລ້ວ. ວ້າໂຕ ຮ້ອນກໍຮ້ອນ. ປະໄວ້ນີ້ບັດ. ປາໂຕ ຮ້ອນ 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 ເຫື່ອແຕກ ເຫື່ອແຕນ. ນ້ອງລະຮ້ອນ. ຮ້ອນເນາະ. ເອົາ ແມ່ຕົ້ມນ້ຳ ຕົ້ມນ້ຳຫຍັງນະ? ຕົ້ມນ້ຳຊື່ໆນະ. ຕົ້ມນ້ຳກິນບໍ່? ໂດຍ. ໂອ້ ຕົ້ມນ້ຳກິນ. ໂອ້ ເພິ່ນຕົ້ມນ້ຳກິນ. ດີໆໆ ຕົ້ມນ້ຳກິນ ດີໆໆ ດີຕໍ່ສຸຂະພາບ ເພາະວ່າເຮົາໄປເອົານ້ຳຫ້ວຍ ນ້ຳນັ້ນມາແລ້ວຕົ້ມນ້ຳກິນເອົາ. ດີໆໆ. ໂອ້ ຮ້ອນເນາະ. ໂດຍ. ທັງຮ້ອນທັງເມື່ອຍ. ແລ້ວນ້ອງເພິ່ນຕັກນ້ຳຕັກໃນມາຈັ່ງໃດ ນ້ອງເພິ່ນກໍໜຶ້ງເຂົ້າແລ້ວທ່ານຜູ້ຊົມເນາະ. ໃຫ້ນ້ອງເພິ່ນພັກຜ່ອນກ່ອນທ່ານຜູ້ຊົມ ເຫື່ອແຕກເຫື່ອແຕນແລ້ວ. ບໍ່ວ່າແຕ່ບ່າວຈ່ອຍກະເຫື່ອສັດອອກ ຫອບພ້ອມ ນ້ຳລາຍແຫ້ງ ຫິວນ້ຳ. ຈະໄດ້ໄປຫານ້ຳກິນກ່ອນທ່ານຜູ້ຊົມ. ຢູ່ພຸ້ນບໍ່ ເຂົາຂາຍເຄື່ອງຢູ່ພຸ້ນບໍ່? ໂດຍ. ໄກບໍ່? ບໍ່ໄກ. ບໍ່ໄກ. ຢູ່ບ້ານສະແລດ. ໂອເຄ ຈັ່ງໃດກ່ອນເນາະ. ແມ່ນຫຍັງນ້ອງ? ໝາກໝີ່. ເຮັດຫຍັງນະ? ຕົ້ມ. ຕົ້ມ. ໂດຍ. ບໍ່ແມ່ນຕອນແລງນີ້ກິນໝາກໝີ່ນີ້ບໍ່? ໂດຍ. ໂອ້ ຕົ້ມໝາກໝີ່. ຊື້ເຂົ້າໜຶ້ງທ່ານຜູ້ຊົມ. ເຂົ້າໄຮ່ເດ້ເນາະ. ໂດຍ. ເຂົ້າເຈົ້າຕຳເອງບໍ່? ຕຳເອງ. ໂອ້ໂຫ ໄມ້ລັ່ນນະ. ເຂົາເຈົ້າໜຶ້ງເຂົ້າໄຮ່ ເຂົ້າຕຳເອງເນາະ. ເຂົ້າໄຮ່ປູກເອງນີ້ ຖ້າເປັນເຂົ້າໃໝ່ນີ້ຫອມຂະໜາດ. ນ້ອງລາວເຊາະເຂົ້າ ໜຶ້ງເຂົ້າແລ້ວ ປະຫົດເຂົ້າປະໄວ້ ມານັ່ງພັກຜ່ອນນຳບ່າວຈ່ອຍກ່ອນທ່ານຜູ້ຊົມເນາະ. ໝູ່ຜູ້ຍິງໃນບ້ານນີ້ຫຼາຍຄົນບໍ່? ຫຼາຍຄົນເອົາຜົວໝົດແລ້ວ. ເອົາຜົວໝົດແລ້ວ. ໂດຍ. ໄວເນາະ ເຂົາເອົາຜົວເນາະ. ຈັກປີເຂົາເອົາຜົວ? ອາຍຸເຂົາຈັກປີແລ້ວເຂົາເອົາຜົວ? 17 18. ກະໄຄໆແດ່ 17 18. ເຈົ້ານີ້ຍັງຕິ ເຈົ້ານີ້ເນາະ? ຍັງບໍ່ໄດ້ເຮັດຜູ້ສາວບໍ່? ໂດຍ. ເຮັດຜູ້ສາວແລ້ວບໍ່? ແຕ່ງຜູ້ສາວແລ້ວບໍ່ ຫຼືຍັງ? ຍັງ. ຍັງນອນກັບແມ່ເດ້. ເຄື່ອງນຸ່ງເຈົ້າກໍຫຼາຍຢູ່ບໍ່? ເຄື່ອງນຸ່ງເຈົ້າເນາະ. ບໍ່ຫຼາຍດອກ. ບໍ່ຫຼາຍ. ໂດຍ. ບໍ່ມີເງິນຊື້. ບໍ່ມີເງິນຊື້ເນາະ ເຄື່ອງນຸ່ງຂອງຖື ຢູ່ໃສເຄື່ອງນຸ່ງເຈົ້າເອົາໄວ້? ເອົາໄວ້ຢູ່ນີ້. ໂອ້ ໄວ້ຢູ່ນີ້. ໂດຍ. ຢູ່ນີ້ບໍ່ເຄື່ອງນຸ່ງເຈົ້າ? ໂອ້ໂຫ ອັນນີ້ສິ້ນເຈົ້າບໍ່? ໂດຍ. ໝູ່ຍັງຈັກຄົນໃນບ້ານບັດນີ້? ໝູ່ ບໍ່ມີ ຍັງຜູ້ດຽວ. ຍັງຜູ້ດຽວຕອນນີ້. ໂອ້ ຊວນລາວມາເຂົ້າຄລິບນຳອ້າຍຈ່ອຍເດີ ເປັນໝູ່ເຈົ້າ. ໂດຍ. ຈັກລາວຊິເຂົ້າຫຼືບໍ່ເນາະ ຊວນລາວເບິ່ງ. ໂດຍ. ໝົດບ້ານຍັງເຫຼືອແຕ່ສອງຄົນໜຶ່ງເດ້ທ່ານຜູ້ຊົມເນາະ. ກະບ້ານເພິ່ນກະປະມານຫ້າຫົກຫຼັງຄາເຮືອນໜຶ່ງນະ ບໍ່ຮອດ 30. ມີເທົ່ານີ້ລະວະ ເຮືອນຄົນມີເທົ່ານີ້ ເທົ່ານີ້. ໂດຍ ມີສ່ຳນີ້. ໂອ້ ກາງຄືນນີ້ມືດເລີຍແຫຼະ ກາງຄືນນີ້ເນາະ. ມືດ. ບໍ່ມີໄຟເດ້ ມີແຕ່ເຮືອນລາວກໍມີໂຊລາເຊວອັນດຽວນີ້ແຫຼະທ່ານຜູ້ຊົມເນາະ ໂຄໂລຢູ່ເນາະ. ແນວກິນແລງກໍບ່າວຈ່ອຍເຮັດແລ້ວນະ ກິນແລງລາວກໍຕົ້ມໝາກໝີ່ຫັ້ນລະ. ຕົ້ມໝາກໝີ່ກິນເພິ່ນວ່າ. ອາຫານໂປດ ແລະ ໝາກໝີ່ໃນຊົນນະບົດນີ້ຢາກຄູ່ຫຼັງຄາເຮືອນ. ເພິ່ນໃນຄອບຄົວນ້ອງເພິ່ນກໍປູກມັນສຳປະຫຼັງໜ້ອຍໜຶ່ງ ເຮັດໄຮ່ກໍປູກເຂົ້າໄດ້ 30 ສອບ. ນີ້ຄືເຮືອນນ້ອງເພິ່ນນີ້ກໍ ເສື້ອຜ້າລາວກໍແທບຈະບໍ່ມີ ສ່ຳເອົາເຍາະຢູ່ນີ້ແຫຼະເນາະ ມາໄວ້. ນີ້ແຖວເຮືອນນ້ອງເພິ່ນນີ້ກໍປ່ອງໝົດເດ້ທ່ານຜູ້ຊົມນະ. ຝົນຕົກນີ້ຮົ່ວບໍ່? ນ້ຳເຂົ້າມາເລີຍບໍ່ນະ? ເຂົ້າໝົດ. ປຽກ. ໝ່ອງນີ້ປຽກບໍ່ ໝ່ອງເຈົ້າຢູ່ນີ້? ປຽກໝົດ. ປຽກໝົດເນາະ. ໂດຍ. ໃນຫ້ອງນັ້ນກໍປຽກ ໃນຫ້ອງນັ້ນກໍປຽກ. ປຽກໝົດ. ບໍ່ຢູ່ແລ້ວເນາະ. ໂດຍ. ຝົນຕົກ ລາວ ຝົນຕົກມາແລ້ວບໍ່ໄດ້ຢູ່ແລ້ວ. ເຊໄກບໍ່? ຍ່າງໄປໄກບໍ່ເຊ? ບໍ່ໄກດອກ. ເຈົ້າໄປສອນຢູ່ໃສ? ສອນຢູ່ເຊຫັ້ນບໍ່? ເກັ່ງບໍ່? ນ້ອງໄປສອນເກັ່ງຢູ່ບໍ່? ປາຫຼາຍບໍ່ນ້ຳເຊນີ້? ມື້ໜ້າຄັນມີເວລາແລ້ວພາອ້າຍໄປສອນເດີ. ໂດຍ. ຊວນໝູ່ໄປສອນນຳ. ອ້າຍຢາກເບິ່ງວິທີຊຸມເຈົ້າຫາຢູ່ຫາກິນ. ໜໍ່ໄມ້ກໍຫຼາຍເດ້ບ້ານເຈົ້າເນາະ ໜໍ່ໄມ້ກໍ. ໜໍ່ໄມ້ນີ້ຫຼາຍແຕ່ໄກ. ໂອ້ ໄກ. ໜໍ່ໄມ້ບົງມີບໍ່ບ້ານເຈົ້າ? ໜໍ່ໄມ້ບົງ ບໍ່ມີ. ໜໍ່ໄມ້ບົງແລ້ວຊຸມເຈົ້າເອີ້ນອາບັງຫຍັງ? ອາບັງລາ. ບັງລາ. ຖືວ່າບ້ານເພິ່ນນີ້ຕິດເຊ ທ່ານຜູ້ຊົມ ເຊນີ້ກໍປະມານ ໜ້າຈະປະມານ 2 ຫຼັກນີ້ລະ. ຄຳວ່າບໍ່ໄກຂອງນ້ອງເພິ່ນໜ້າຈະ 2 ຫຼັກນີ້ແຫຼະ. ຄຳວ່າໃກ້ໆນີ້ ໂອ້ ບໍ່ມີແລ້ວ. ຄັນວ່າໃກ້ໆອີ່ຫຼີນີ້ ໂອ້ຍ ແຮງກະເຕັກ ຢ່າຍ່າງເລີຍ. ຄັນວ່າບໍ່ໄກປານໃດນີ້ ປະມານ 2 ຫຼັກນີ້ແຫຼະ ຫຼັກ 2 ຫຼັກນີ້ແຫຼະ. ມື້ນີ້ເຮົາກໍຄົ້ນພົບຄອບຄົວຂອງນ້ອງມະນີເພິ່ນ ທ່ານຜູ້ຊົມເນາະ. ບໍ່ຈ່ອຍຈະອອກປາກນ້ອງມະນີວັນພຸ້ນແຫຼະ. ກະ 14 15 ປີ ທ່ານຜູ້ຊົມເນາະ. ກໍຍັງທັນໄດ້ແຕ່ງໜ້າທາຜົມຊ້ຳ. ດຽວເຮົາມາແຕ່ງເຕີມເພິ່ນເລັກໆນ້ອຍໆ ທ່ານຜູ້ຊົມເນາະ ປຸກປັ້ນນ້ອງເພິ່ນ. ທ່ານຜູ້ຊົມທີ່ຮັບຊົມຢູ່ ຢາກຝາກເຄື່ອງຝາກຂອງ ຝາກເສື້ອຜ້າໃຫ້ນ້ອງເພິ່ນ ຫຼືຢາກຝາກເງິນຝາກຂອງເພິ່ນຫຍັງ ກໍຕິດຕໍ່ເຂົ້າມາໄດ້ເດີທ່ານຜູ້ຊົມເນາະ. ຊ່ອງທາງການຕິດຕໍ່ເຮົາຄືເກົ່າທ່ານຜູ້ຊົມເນາະ ຫຼືຢາກຊ່ວຍເຫຼືອຄອບຄົວນ້ອງເພິ່ນ ໂຊລາເຊວກໍມີແຕ່ອັນດຽວເດີທ່ານຜູ້ຊົມ ຢູ່ໃນເຮືອນຄົວອັນດຽວນີ້ເນາະ. ກໍຖືວ່າລຳບາກສຸດໆລະ ຄອບຄົວນ້ອງເພິ່ນນີ້ກະ ແຕ່ເສັ້ນທາງກໍຖືວ່າໄກເອົາເລື່ອງທ່ານຜູ້ຊົມເນາະ ຊົນນະບົດເລີຍລະ ເລິກໆເລີຍລະ. ຈະຕິດຕໍ່ເຂົ້າມາໄດ້ ຢາກຊ່ວຍເຫຼືອນ້ອງເພິ່ນ ນ້ອງເພິ່ນກະລຳບາກຄືເວົ້າລະ ທ່ານຜູ້ຊົມເຫັນເບິດລະ ເຮືອນຊານບ້ານຊ່ອງ ເສື້ອຜ້າ ໜ້າຜົມເນາະ. ໂອ້ ບັດຊິຊ່ວຍລາວຈັ່ງມາສະລິກອີກເທື່ອໜຶ່ງເນາະ ກໍແປກນະ. ຫອມເຂົ້າໄຮ່ ເຂົ້າໄຮ່ນີ້ຫອມກຸ້ນໆເດ້ທ່ານຜູ້ຊົມ. ໂອ້ ເຂົ້າລາວຫອມມາເລີຍ ສະແດງວ່າເຂົ້າຫາກະເຂົ້າໃໝ່ປີນີ້ເລີຍ. ເຂົ້າຕຳເອງຈະຫອມກວ່າ. ເຂົ້າຄົນໜຶ່ງ ຄົນກິນບໍ່ຫຼາຍ ກໍສ່ຳປະມານນີ້ແຫຼະທ່ານຜູ້ຊົມເນາະ. ຄົນກິນມີພຽງແຕ່ສາມຄົນ. ເຂົາເຈົ້າຊ່ວຍເຂົ້ານີ້ຈົນອາຍມັນໝົດພຸ້ນແຫຼະ ຈັ່ງເອົາເຂົ້າຕິບ ທ່ານຜູ້ຊົມ. ຖ້າເປັນຄືແຕ່ເຮົານີ້ ມັນສ່ຳໃດສ່ຳໜຶ່ງກໍເອົາເຂົ້າຕິບແລ້ວ ຮ້ອນໆນັ້ນແຫຼະ. ເຂົາເຈົ້າຈະພິກໄປພິກມາ ປີ້ນໄປປີ້ນມາ ຈົນມັນອາຍມັນອອກໝົດ ຈຶ່ງເອົາເຂົ້າຕິບ. ເຮັດຢູ່ເຮັດກິນກໍເປັນແລ້ວບໍ່ເຈົ້າ? ເປັນບໍ່? ເປັນ. ເຄີຍເຮັດແລ້ວ. ເຄີຍເຮັດແລ້ວເນາະ. ໂດຍ. ແກງໄກ່ແກງປາໄດ້ເນາະ. ໄດ້. ຢູ່ເຮືອນເຈົ້າລ້ຽງບໍ່ໄກ່? ບໍ່ມີ ໄກ່ຕາຍໝົດແລ້ວ. ໄກ່ຕາຍໝົດແລ້ວ. ໝູມີ ໝູ? ໝູກໍບໍ່ມີ. ເຮືອນກໍມີ ເຮືອນກໍບໍ່ມີ. ໝາຍເຖິງວ່າເຮືອນອື່ນ ຫຼືວ່າເຮືອນ ລາງເຮືອນກໍມີ ລາງເຮືອນກໍມີ. ແຕ່ເຮືອນເຈົ້າເອງນີ້ມີບໍ່ໝູ? ບໍ່ມີ. ໂອ້ ເຫັນບໍ່ທ່ານຜູ້ຊົມ ພິກໄປພິກມາ ຈົນບໍ່ມີອາຍເຂົ້າໄດ໋ ເພິ່ນຈະເອົາເຂົ້າຕິບມາທ່ານຜູ້ຊົມ. ແກງປູແກງປາແກງໄກ່ໄດ້ເນາະ. ເພິ່ນວ່າເຄີຍເຮັດແລ້ວ ເພິ່ນວ່າ. ຢູ່ເຮືອນໃຜເຮັດກິນ ແມ່ຫຼືເຈົ້າ? ແມ່. ໂອ້ ແຕ່ວ່າເຈົ້າກໍເຮັດເປັນເນາະ. ໂດຍ. ລູກສາວຫຼ້າ ໂອ້ ເຮັດວຽກເກັ່ງສ່ຳນີ້ ຖືວ່າ ໂອ້ ປັ້ນແທ້ວ່າ. ເກັ່ງອາລົມໆຕິ. ຖືວ່າສຳເລັດເສັດສິ້ນວຽກເພິ່ນມື້ນີ້. ໄປໃສເນາະ ລ້າງມືບໍ່? ແລ້ວເນາະ ວຽກນີ້ເນາະ. ແລ້ວ. ທ່ານຜູ້ຊົມເນາະ ວຽກງານນ້ອງເພິ່ນກະສຳເລັດເສັດສິ້ນແລ້ວ EP 1 EP 2 ເນາະ. ນ້ອງມະນີ ທ່ານຜູ້ຊົມເນາະ ກະຢູ່ໃນເຂດຈຸດສຸມ ຖືວ່າວຽກງານເພິ່ນແລ້ວ ສຳເລັດເສັດສິ້ນຮຽບຮ້ອຍແລ້ວທ່ານຜູ້ຊົມເນາະ. ງານບ້ານວ່າຊັ້ນຊະ ຕັກນ້ຳໜຶ້ງເຂົ້າ ເຮົາມາພົບພໍ້ກັບນ້ອງເພິ່ນ EP 1 EP 2 ເຈາະເລິກຮອດ EP 2 ເນາະ. ກໍໜ້າຈະມີ EP ຕໍ່ໆໄປທ່ານຜູ້ຊົມເນາະ. ນ້ອງເພິ່ນໄປຫາຢູ່ຫາກິນບໍ່ ວິຖີຄວາມເປັນຢູ່ຂອງເພິ່ນ. ນີ້ຄືວິຖີຂອງສາວງາມບ້ານປ່າເນາະ ສາວລາວໃນຊົນນະບົດທ່ານຜູ້ຊົມເນາະ ກໍຄືເປັນສາວຊົນເຜົ່າບຣູເນາະທ່ານຜູ້ຊົມເນາະ. ເຮົາກໍຖືວ່າໄດ້ຮູ້ຈັກກັບນ້ອງເພິ່ນປະມານໜຶ່ງແລ້ວ. EP ນີ້ບ່າວຈ້ອຍຈະຂໍຈົບໄວ້ສ່ຳນີ້ກ່ອນ ຕິດຕາມ EP ໜ້າເດີທ່ານຜູ້ຊົມເດີ. ພົບກັນໃໝ່ EP ໜ້າ ສຳລັບ EP ນີ້ສະບາຍດີ. ຂໍຂອບຄຸນທຸກທ່ານເດີທີ່ໃຫ້ການຮັບຊົມ. ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ສະບາຍດີ. ອາລະ ສະບາຍດີ FC ອີກບາດນີ້. ສະບາຍດີ.